ບໍ່ໄດ້ເອົາລົດມາເອົາບໍ່? ບໍ່ມີລົດບໍ່? ບໍ່ມີ. ອອກມາຮອດເຮືອນເລີຍນີ້. ເຢີມັນແໜ້ນເນາະ ເຮີມັນໜັກເນາະ. ແໜ້ນໜັກ. ເຂົາເຈົ້າມາຊື້ຢູ່ພີ້ບໍ່? ໂອ້ ໂລເທົ່າໃດເຂົາເຈົ້າມາຊື້ຢູ່ພີ້? 4000. ນ້ຳລິນບໍ່ໃສນີ້? ນ້ຳລິນ ຕໍ່ມັນຕະພູເນາະ. ແມ່ນ. ເປີດຊ່ຳນ້ຳປະປາຢູ່ໃນເມືອງເນາະ. ນາ ນີ້ສະດວກສະບາຍຂະໜາດ ສອນນ້ຳໃສເຂົາເຈົ້ານີ້. ທັກທາຍສະບາຍດີພໍ່ແມ່ພີ່ນ້ອງ ສະບາຍດີທຸກຄົນນະ ທີ່ກຳລັງຕິດຕາມ ແລະ ຮັບຊົມ. ມື້ນີ້ຊຸມເຮົາຊິໄດ້ເດີນທາງໄປອີກໝູ່ບ້ານໜຶ່ງ ທີ່ວ່າເຮົາໄປຢູ່ບ້ານເນີໄປແລ້ວ ຈະເສັ້ນທາງນີ້ຄ່ອນຂ້າງຈະຍາກ. ໄປບ້ານເພິ່ນເລີຍ ບ້ານອາງໍ ບ້ານອາງໍ ເມືອງໂຕ້ຍ ແຂວງສາລະວັນນະ ເຊິ່ງເປັນໝູ່ບ້ານ ມີບ້ານໜຶ່ງບ້ານດຽວ ຊົນເຜົ່າປະໂກະ ແຕ່ວ່າຢູ່ເມືອງໂຕ້ຍເປັນເຜົ່າປະໂກະທຸກຄົນເລີຍ. ຫຼັງຈາກເຮົາຮັບຊົມສາລະຄະດີ ຫຼື ຄລິບໜຶ່ງທີ່ມາແຕ່ບ້ານຮ້າງ ຊຸມເຮົາມາກັນພັກຜ່ອນກິນເຂົ້າຢູ່ນີ້ ດຽວບັດນີ້ເວລາ 3 ໂມງ ຫຼື 15 ນາລິກາ ພວກເຮົາຊິເດີນທາງເຂົ້າໄປບ້ານໃໝ່. ລຸຍຕໍ່ ລຸຍຕໍ່ ມີສັນຍານໂທລະສັບໄປພຸ້ນນະ ເສັ້ນທາງກໍຄືທຸກຄົນເຫັນແລ້ວ. ໄປນຳກັນເລີຍ ສາມຄົນເຮົາລຸຍຕໍ່. ເສັ້ນທາງການເດີນທາງຊຸມເຮົາມື້ນີ້ນະ ເຮົາຊິລົງໄປນີ້ ໝູ່ບ້ານມີຮູ້ວ່າທາງມັນຊິສັ້ນສ່ຳເລີ. ບ້ານສວນ ບໍ່ແມ່ນບໍ່ ເມືອພີ້ ເມືອພຸ້ນບໍ່? ໂອ້ ເມືອບ້ານຫຍັງ? ບ້ານຕຸງແຕງ. ໂອ້ ເມົາຄືນໄກເນາະ ຕຸງແຕງເນາະ. ໂອ້ ພີ່ນ້ອງ ໂອ້ ເຕັມເຫື່ອເຕັມແຮງເລີຍ ເມືອບ້ານຕຸງແຕງເດ້ນີ້. ບໍ່ໄດ້ເອົາລົດມາເອົາບໍ່? ບໍ່ມີລົດບໍ່? ບໍ່ມີ. ອອກມາຮອດເຮືອນເລີຍນີ້. ປາດທິໂທ ມີທາງລັດບໍ່? ໄປຕາມທາງລົດນີ້ເລີຍ. ຍ່າງຕາມທາງເລີຍ ເບາະເຕິງລະນາໃນເລີຍ. ອັນນີ້ຄືລະດັບ 20-30 ໂລເນາະ ມາໄຮ່ມາສວນອອກຝຸ່ນມາເລີຍ. ຍັງອີກປະມານ 5 ຫຼັກເນາະ ລົງໄປນີ້ເນາະ 5 ຫຼັກ ຫຼື 5 ກິໂລແມັດ ເພື່ອຈະຮອດໝູ່ບ້ານ. ແຕ່ຈະລົງໄປນີ້ນະ ທາງຈະເປັນພູ ເຮົາຈະລົງພູ ລົງໄປເລື້ອຍໆ ຈົນຮອດໝູ່ບ້ານ. ຕິດຕາມການເດີນທາງຊຸມເຮົາໄປເລື້ອຍໆ ບໍ່ຮູ້ວ່າເຮົາຊິເຈີອຸປະສັກອັນເລີແດ່ນະ. ປາດໂທ້ ທຳມະຊາດສຸດຍອດເລີຍ ບໍ່ເຄີຍເຫັນຈັກເທື່ອນະ. ອັນນີ້ສາຍພູນີ້ ມັນຈະຢູ່ເທິງຂອງເຊລະມັງເລີຍ. ເບື້ອງນີ້ທິດຕາເວັນຕົກ ຊາວບ້ານນີ້ອາໄສທາງໄຮ່ພູນີ້ລະ ຫາຢູ່ກິນ. ຢູ່ດີໝູ່ບ້ານ ຢູ່ນີ້ຈະເປັນໝູ່ບ້ານເລີຍນະທຸກຄົນນະ ເປັນໝູ່ບ້ານທີ່ວິວງາມ ຕັ້ງຢູ່ກາງຫຸບເຂົາເລີຍ. ຫັ້ນເດ ຕະມັນຕົ້ນແຊວໆຢູ່. ໝູ່ບ້ານງາມອີກບ້ານໜຶ່ງ ສົມເຂົາເອີ້ນວ່າໝູ່ບ້ານລຶກລັບອີ່ຫຼີນີ້. ລົງໄປນີ້ກໍປະມານ 1 ກິໂລແມັດນະ ຖ້າວ່າເຮົາໄປຕາມທາງ ຖ້າວ່າເຮົາລັດຊື່ນີ້ກໍປະມານ 200 ແມັດກໍຮອດລະໝູ່ບ້ານ. ມາຕັ້ງບ້ານເຮືອນຢູ່ພີ້ ອາໄສຫາຢູ່ຫາກິນຕາມແມ່ນ້ຳເຊລະມັງ. ບ້ານນີ້ຖືວ່າຕິດໄດ້ກັບເຊລະມັງຄືກັນ. ຖ້າວ່າເຮົາລ່ອງນ້ຳລົງໄປກໍຮອດບ້ານເກົ່າ ບ້ານຮ້າງຫັ້ນ. ອັນນີ້ບ້ານພີລະກໍ ເຂົາເອີ້ນບ້ານອາງໍ ບ້ານອາງໍ ເມືອງຕາໂອ້ຍ ທຸກຄົນ ຂອງຊົນເຜົ່າປະໂກ ຊົນເຜົ່າປະໂກນະ. ມີ ຖືວ່າມາຢູ່ນີ້ບ້ານນີ້ບ້ານດຽວ. ຖ້າວ່າເຮົາໄປຕໍ່ ມີຮູ້ວ່າຊິມີບ້ານດຽວ ເຮົາຖາມມາຕຸກ່ອນ. ຖ້າວ່າມີບ້ານອີກຕໍ່ໄປ ກໍໜ້າຈະໄປຕາມລ່ອງພູນີ້ແຫຼະ ເພາະປູ້ຈະເອາະເຊີຊາຍແດນຫວຽດນາມ ຈະເອາະຫວຽດນາມເລີຍແຫຼະ. ເສັ້ນທາງນີ້ມັນກໍເລີ່ມໂຫດລະ ແຕ່ວ່າເຮົາມີຮູ້ວ່າເຮົາຊິໄປທາງເລີ. ດຽວເຮົາລົງໄປຮັບຊົມວິຖີຊີວິດ ຕາມຕິດວິຖີຊີວິດຂອງພີ່ນ້ອງຊົນເຜົ່າ ຢູ່ທີ່ບ້ານອາງໍນີ້ລະທຸກຄົນເອີຍ. ມີໂຮງຮຽນປະຖົມເດ້ ມີໂຮງຮຽນ. ໝູ່ບ້ານນີ້ກໍມີ ເປັນໝູ່ບ້ານນີ້ ເປີດກໍປະມານ 20 ປາຍຫຼັງຄາ ຫຼື 30 ຫຼັງຄາເຮືອນນະ. ໂອ້ຍ ມາຕັ້ງຢູ່ບ້ານ ຢູ່ຕະພູຕະຜາ. ອັນນີ້ລະເຂົາເອີ້ນວ່າ ຜີມີທອງຄົນມີເທວ. ສາຍພູຄວັນໂຕດໆ ຍັງເປັນຄວັນເປັນລະອອງ. ງຽບສະຫງັດເຕັງໆຢູ່ເນາະ. ໄມ່ໄດ້ຍິນສຽງໄກ່ຫັນໄກ່ພຸ້ນເລີຍ. ເຂົາກໍສ້າງຢູ່ແບບນີ້. ຕອນນີ້ທີມງານຊຸມເຮົາໄດ້ເດີນທາງມາຮອດບ້ານອາງໍ ເມືອງຕາໂອ້ຍ ແຂວງສາລະວັນແລ້ວນະ. ເຮົາຖ່າຍທາງມາ ຄືທຸກຄົນໄດ້ເຫັນທາງມານະ ກະຄົດໂຄ້ງໂງ່ງເງ່ໄປຕາມພູ ຕາມສັນພູເລີຍ ແລ້ວກະຄ່ອຍລົງ ລົງ ລົງ ລົງມາຕິດໆ ຈົນຮອດໝູ່ບ້ານ. ຮອດບ້ານນີ້ຖືວ່າເສັ້ນທາງກະສຸດຢູ່ໃນບ້ານນີ້ທຸກຄົນ. ການພູມສັນຖານ ການຕັ້ງບ້ານເຮືອນກະມີຈະແຕກຕ່າງກັບອັນບ້ານຕຸງແຕງ ບ້ານຮາງຫັ້ນນະ ແຕ່ວ່າບ້ານນີ້ມີຄົນພັກພາອາໄສຢູ່ຫຼາຍ ຫຼາຍຄົນນະ. ກ່ອນເຮົາຊິໄປເຊີມາ ເຊີເຮົາມາຈອດລົດຢູ່ເຮືອນໃນບ້ານນີ້. ດຽວຊິຂໍອະນຸຍາດພາທີມງານເລາະບ້ານຄືເກົ່າ. ໂດຍ ໂດຍ. ເຈົ້າກໍບໍ່ໄດ້ໄປໃສແລ້ວຫວາ? ພໍ່ບ້ານຍັງໜຸ່ມເນາະ ພໍ່ບ້ານເນາະ. ໂອ້ ຫາຄັດເລືອກ ຍັງໂສດອີກໄດ໋ນີ້ໄດ໋. ຍັງໂສດບໍ່? ໂອ້ ພໍ່ບ້ານຍັງບໍ່ທັນໄດ້ເມເນາະ. ບໍ່ທັນໄດ້ເມຍ. ໂດຍ ໂດຍ ພໍ່ບ້ານ ການນຳບ້ານ. ຖືວ່າເພິ່ນ ອັນນັ້ນ ເພິ່ນແຫຼະເປັນໄກນຳທ່ຽວ. ຈັກຫຼັງຄາເຮືອນພໍ່ບ້ານ? ດຽວນີ້ກໍ 39 ຫຼັງຄາເດ້. 39 ຫຼັງຄາ 39 ຫຼັງຄາເຮືອນ. ປະມານນີ້. ໂອ້ ກໍເປັນໝູ່ບ້ານທີ່ວ່ານ້ອຍໆເນາະ. ແມ່ນ. ພໍດີ. ບ້ານນ້ອຍໆ ກອກຈອກຄັກອີ່ຫຼີເດ້. ໝູ່ບ້ານນີ້ມີສັນຍານໂທລະສັບ ແລ້ວກໍມີໄຟຟ້າ ທີ່ເຂົາເຈົ້າໄຕ້ນີ້ ໄຟຟ້ານີ້ມາຈາກອັນໄດນ້ຳຕົກພຸ້ນແຫຼະ ເຂົາເຈົ້າໄປເອົາໄວ້ຢູ່ເຊລະມັງ. ນີ້ມາຮອດນີ້ ສິ່ງທີ່ຂ້ອຍເຫັນກໍຄືກາເຟ ນີ້ກາເຟຕີໝໍ້ມາຮອດໄດ໋ ມັນຄືເຂດແດນຂອງຫວຽດນາມນະ ໜ້າຈະເປັນອັນ ຄືຊາຍແດນ ໜ້າຈະເປັນອາກາດໜາວທຸກຄົນເດ້. ກາເຟເຕັມເລີຍ ຢູ່ບ້ານປ່າບ້ານດົງກໍຕາມ ແຕ່ວ່າການປູກຝັງເຂົາເຈົ້າ ເຂົາເຈົ້າດຸໝັ່ນນະ. ນີ້ກາເຟອັນນີ້ເຂົາເອີ້ນ ພີ່ນ້ອງເຜົ່າຕີເຮົາ ຫຼືວ່າພາສາບຣູວັນກ່ຽວເຂົາເອີ້ນວ່າກາເຟຕີໝໍ້. ນີ້ກາເຟຕີໝໍ້ ເຂົາເຈົ້າປູກກັນຫຼາຍແຖວນີ້. ເນື້ອທີ່ແຖວນີ້ເໝາະສົມສຳລັບການປູກພືດ ອຸດສາຫະກຳຕ່າງໆ ຈະເປັນຢາງໂບງ ເປັນມັນຕົ້ນ ເປັນກາເຟນີ້ ໝາກຂີດ ໝາກເຂືອ ທຸກຄົນ. ນີ້ ອັນນີ້ຄືກາເຟ ເຂົາເຈົ້າປູກກາເຟຊະນິດດຽວຢູ່ນີ້ ກໍຄືກາເຟຕີໝໍ້ແຫຼະ ກາເຟໃບຊາ ກາເຟໃບໃຫຍ່ມີເຫັນເນາະ. ນີ້ເປັນໝູ່ບ້ານທີ່ນ້ອຍໆ ຖ້າວ່າໄຟຟ້າມາຮອດ ຖ້າເຂົາເຈົ້າໃຊ້ໄຟຟ້າ ເອົາໄຟຟ້າມາຮອດໃນໝູ່ບ້ານນີ້ ກໍຈະເປັນໝູ່ບ້ານໜຶ່ງທີ່ວ່າມີຄວາມຈະເລີນທາງດ້ານຢູ່ໃນເຂດຊົນນະບົດນະ. ເຮົາໃຫ້ພໍ່ບ້ານເພິ່ນພາຍ່າງເລາະບ້ານໄປ. ນີ້ອາຊີບຂອງເຂົາເຈົ້ານີ້ ຢາງໂບງ ຂາຍກັນໂລເທົ່າໃດພໍ່ບ້ານ? ກິໂລ 5,000. ກິໂລໜຶ່ງ 5,000. ແມ່ນ ຕາກແຫ້ງເນາະ. ແມ່ນ ຕາກແຫ້ງ. ອໍ ມັນຕົ້ນເດ້ ມີບໍ່? ປູກບໍ່? ມີ ມັນຕົ້ນ ມັນຕົ້ນກໍປູກເນາະ. ມັນຕົ້ນເອົາໄປຂາຍໃສລະ? ຢູ່ພຸ້ນ ຂາຍຢູ່ນີ້ແຫຼະ ມີພໍ່ຄ້າ ເຂົາເອົາລົດຊິງມາແກ່ເອົາຢູ່ພີ້. ແມ່ນ. ອໍ ມາຊື້ຢູ່ພີ້ ໂລເທົ່າໃດ? ແມ່ນ. ໂລເທົ່າໃດມັນຕົ້ນນີ້? 1,400. ໄດ້ 1,400. ເອີ ຂາຍແຫ້ງເນາະ 1,400 ເນາະ. ເຢີມັນແໜ້ນເນາະ ເຮີມັນໜັກເນາະ. ແມ່ນ ມັນໜັກ. ເຂົາເຈົ້າ ອັນ ມາຊື້ຢູ່ພີ້ບໍ່? ໂອ້ ໂລເທົ່າໃດເຂົາເຈົ້າມາຊື້ຢູ່ພີ້? 4,000. ໂອ້ ຂາຍແຫ້ງ 4,000 ກີບ. ຂາຍແຫ້ງ 4,000 ກີບ ພີ່ນ້ອງ. ຢາງໂບງ ຮູ້ບໍ່ເຂົາເຈົ້າເອົາໄປເຮັດຫຍັງນີ້ ຢາງໂບງນີ້? ບໍ່ຮູ້ເລີຍ. ນີ້ເຫັນບໍ່ນີ້ ເກີບເຈົ້າໃສ່ນະແມ່ນແລ້ວນະ ຢາງໂບງນັ້ນ. ໄປເຮັດເກີບ ເຮັດເກີບ ເຮັດທູບ ເຮັດຢາອູດຍຸງ ໄດ້ຫຼາຍຢ່າງເດ້ ຢາງໂບງນີ້ເດ້. ໂອ້ ຜູ້ ໄລ່ເລີຍ ໄລ່ເລີຍ. ເອົາ ກາເຟເຂົາເຈົ້າກໍປູກກັນຫຼາຍເນາະ. ເອີ ນິຍົມປູກກາເຟ. ຈ້າເພິ່ນເລີຍນີ້ ຈ້າກະເຕົ້າ ອ້ອຍ. ເທົ່າຄັກເນາະ ບ້ານເຈົ້າເນາະ. ຕັ້ງຢູ່ນີ້ເນື້ອທີ່ກະເພງ ລົງໄປຫາກັບປະມານ 50 ແມັດນີ້ກໍຮອດເຊລະມັງ. ນ້ຳລິນບໍ່ໃສນີ້? ນ້ຳລິນ ຕໍ່ມາແຕ່ພູເນາະ. ແມ່ນ. ໂອ້ ນ້ຳລິນສະບາຍເນາະ. ບັດດຽວຕັກນ້ຳລົງມາຕັກນີ້ເລີຍ. ຕັກເລີຍ. ເອີ ຕັກນີ້ເລີຍ. ເປີດຊ່ຳນ້ຳປະປາຢູ່ໃນເມືອງເນາະ. ມັນບໍ່ໄກດອກ. ເອີນາ ນີ້ສະດວກສະບາຍຂະໜາດ ສະອອນນ້ຳໃສເຂົາເຈົ້ານີ້ ຊ່ຳນ້ຳປະປາຢູ່ໃນນະຄອນຫຼວງວຽງຈັນເລີຍ. ອັນນີ້ຄວາມສຸກຂອງພີ່ນ້ອງເຮົາທີ່ວ່າໃຊ້ຊີວິດຢູ່ຕາມຊົນນະບົດ. ໂອ້ ນອນເປເລີຍ. ອັນນີ້ຈະເປັນຄົກຕຳເຂົ້າ ໂດຍຜ່ານການໃຊ້ງານຫຼາຍຟ້າຫຼາຍປີ ເກັ່ງເມັດເລັດນີ້. ຄົກເຂົາເຈົ້າຈະແຕກຕ່າງ ຕຳດ້ວຍມືທຸກຄົນ ສອງສາມຊະ ຍ້ອງດຶມດຳ ດຶມດຳ. ບ້ານເຮືອນເຂົາເຈົ້າສ່ວນຫຼາຍມີແຕ່ເຮືອນແປ້ນ ເຮືອນຫຼັງໃຫຍ່ໆເລີຍ. ອຸດົມສົມບູນແລ້ວ. ອາຊີບຫຼັກຂອງຊາວບ້ານໜ້າຈະເຮັດໄຮ່ ເຮັດໄຮ່ປູກເຂົ້າພຸ້ນລະ ຄືທຸກຄົນເຫັນພຸ້ນ ຢູ່ພູນີ້ ຕົ້ນໄມ້ກິນໝາກ ເຂົາເຈົ້າກໍເຮັດຮົ້ວອ້ອມໄປຈັ່ງຊີ້ເລີຍ. ອັນນີ້ຄືຢາງໂບງ ການສ້າງລາຍຮັບ ເພື່ອຄອບຄົວຂອງຊາວບ້ານ ຄືເຮັດຢາງໂບງນີ້ແຫຼະ. ເອີ ບໍ່ຕຸກມາສຸດກ່ອນນະ ເຂົາເຈົ້າຕາກແຂນເຕັມໃຫ້ໄດ້ລຳຢາງໂບງ ຖືວ່າ 10 ປາຍປີ ປະມານ 15 ປີໄດ້ຊ່ຳນີ້ເດ້. ກະປຸຫຼາຍຟ້າຫຼາຍປີ ເພື່ອມັນຊິເຍີຊ່ຳນີ້. ໂອ້ ບ້ານເຮືອນ ອັນນີ້ຊ່ຳບ້ານເສດຖີໃນຊົນນະບົດແລ້ວທຸກຄົນ. ເຂົາເຈົ້າມີຄວາມສຸກໃນການດຳລົງຊີວິດຢູ່ນີ້. ແຕ່ກໍເປັນບ້ານປ່າບ້ານດົງກໍຕາມ ຢູ່ເພື່ອຮັກສາເຂດນ້ຳດິນແດນຂອງໝູ່ບ້ານ ຂອງເມືອງຕາໂອ້ຍເຮົາ. ເຂົາເຈົ້າຈະມີຮີດຄອງວັດທະນະທຳແບບດັ້ງເດີມ ຍາວໄປຕາມນີ້ຊີ້ແຫຼະທຸກຄົນ. ໝູ່ມາເຫັນແລ້ວກໍຕິດເຈີເລີຍໝູ່ບ້ານ. ບ້ານນີ້ເປັນບ້ານຊົນເຜົ່າປາໂກະ. ເຂົາຈະປູກໝາກໄມ້ ປູກໝາກໄມ້ ປູກໝາກໄມ້ກິນໝາກ ມະມ່ວງ ໝາກລຳໄຍ. ສ່ວນຫຼາຍກໍເປັນຕົ້ນມະມ່ວງກັບໝາກກາເຟ. ມີຕົ້ນພ້າວຕົ້ນດຽວສອງຕົ້ນ ຢູ່ໃນໝູ່ບ້ານ ສູງຕິວວິວ. ປູກຜັກກິນ ລົງໄປຫັ້ນຈະເປັນເຊລະມັງ. ຜູ້ສາວນີ້ເຍີະມາ ເຍີະມາ ເອົາຜົວເລີຍ. ໄປໄທເນາະ. ມີແຕ່ຍາມນ້ຳມາກຫັ້ນໄປບໍ່ໄດ້ ບໍ່ໄດ້ ຂ້າມຫ້ວຍຕົວນີ້. ມີນ້ຳເຄີຍຖ້ວມບໍ່ ຮອດພີ້ບໍ່ ຮອດບ້ານບໍ່? ບໍ່ເຄີຍເນາະ. ບໍ່ມີເລີຍ ບໍ່ເຄີຍ. ຖືວ່າສູງແລ້ວນີ້ເນາະ. ແມ່ນ. ຕອນນັ້ນປີໜຶ່ງ ປີນ້ຳຖ້ວມ ປີ 69 ບໍ່ ຫຼືວ່າປີ 2019 ໂອ້ ເພິ່ນນະ 2019 2020. ເຫັນບໍ່ ເຈົ້າອອກໂທລະພາບນະ ມີບໍ່? ເຫັນບໍ່? ບໍ່ ຢູ່ເຮົາບໍ່ມີນະ ຢູ່ເຮົາບໍ່ມີ ນັ້ນຈະບໍ່ເບິ່ງນັ້ນ ເບິ່ງໂທລະທັດເຫັນ ເຫັນບໍ່? ເຫັນບໍ່ ຄົນເວົ້ານັ້ນ ອອກໃນຈານດາວທຽມ ຄົນເວົ້າວ່າເຫັນເຈົ້ານີ້ ເຫັນບໍ່? ເຫັນ ຕອນເຮົາຖາມຄ່າດອງນັ້ນ ເອົາເມຍສອງໄດ້ນັ້ນ ມີເພິ່ນບອກບ້ານເຈົ້າໄດ້ ເອີ ເຂົາເວົ້າວ່າເອົາເມຍສອງບ້ານເຈົ້າໄດ້ເນາະ. ແມ່ນແຫຼະ. ເອີ ອອກຄລິບເລີຍເຈົ້າ. ໂອ້ ມາຊຸດນີ້ຫຼໍ່ກວ່າເກົ່າເນາະ. ແມ່ນແລ້ວ ແມ່ນແລ້ວ. ບໍ່ໄດ້ໄປໃສບໍ່ທຸກມື້ນີ້? ເອົາເມຍສອງກໍໄດ້. ໂອ້ ໄປຕອນນີ້ ຕອນເວັນນີ້ ມາແຕ່ລວມຢູ່ເມືອງຕາໂອ້ຍ. ໂອ້ ໄປລວມຢູ່ຕາໂອ້ຍພຸ້ນ. ເອີ ເຈົ້າ. ພໍ່ເຖົ້າໄປລວມ ເຖົ້າໄປລວມ ຫາກະມານີ້ເພິ່ນວ່າເນາະ. ຫາກະມາແລ້ວ ລົດຈັກເນາະ ຂີ່ ລົດຈັກແລ້ວ ມີຄົນຂັບເຮີ ລູກຫຼານຂັບເຮີບໍ່? ລູກເຂີຍໄປຂັບ ໄປສົ່ງ. ລູກເຂີຍຂັບລົດໃຫ້. ບໍ່ແມ່ນລູກ ລູກຊາຍ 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 ລູກຊາຍຍັງໂສດຢູ່ ຍັງໂສດ ບໍ່ທັນໄດ້ລູກເຂີຍເນາະ. ແມ່ນແຫຼະ. ເອົ້າ ໃຜຈະເປັນໃຜບ້ານນີ້ກໍມາເດີນີ້. ຈ້າ ຈ້າ. ມາເປັນໃຜພໍ່ເຖົ້າເພິ່ນນີ້. ແຕ່ວ່າຍອມຮັບວ່າທຳມະຊາດບ້ານເຈົ້າງາມ ເຮືອນຫຼັງນີ້ສູງ ແຕ່ເປັນທຳມະຊາດດີນະ ຊົດຊົງແບບດຽວກັບເຮືອນຫຼັງກົກ. ເຫັນລົດ ເຈົ້າຂີ່ລົດມາແຕ່ພຸ້ນເນາະ. ຈ້າ. ມາແຕ່ເມືອງ ເຫັນລົດເຮົາຈອດແຄມທາງຫັ້ນ. ແມ່ນແຫຼະ. ລົງໄປບ້ານຕຸງແຕງເກົ່າ. ແມ່ນຄົນລາວແຫຼະ. ໄປບ້ານຮາງແຫຼະ. ແມ່ນ ຂັບລົດລົງບໍ່ໄດ້ ບໍ່ໄດ້ ຍ່າງເອົາ. ຢ່າລົ້ມ. ໂອ້ ບໍ່ໄດ້ ລົ້ມອີ່ຫຼີໄດ໋ ຄ່ອຍອີ່ຫຼີໄດ໋. ຢ່າລົ້ມ ກໍເລີຍຈອດໄວ້ຢູ່ເທິງ. ສັ່ນອີ່ຫຼີ ສັ່ນລົງກວ່ານີ້. ແຕ່ວ່າຜູ້ສາມາດ ປານເພິ່ນເອງ ສາມາດເພິ່ນລົງໄດ້. ຜູ້ເຄີຍຂັບແລ້ວເຂົາເອົາລົງ ໄດ້ເນາະ. ໂອ້ ຄ່ອຍເພິ່ນລົງໄດ້. ຫຼາຍເທື່ອເພິ່ນລົງ ເພິ່ນບໍ່ຢ້ານປານໃດ. ເຂົາເຄີຍເລີຍເນາະ. ແມ່ນ. ມື້ໜ້າຈັ່ງມານອນນຳ. ໄປ ມານອນໄດ້ກໍໄດ້. ມື້ໜ້າຈັ່ງມານອນຫຼິ້ນນຳເດີ. ຈ້າ ຈ້າ. ໂອ້ ຄັກ ບັນຍາກາດເຮົາມັກຢູ່ແບບນີ້ແຫຼະ. ພຸ້ນໄດ໋ ເສັ້ນທາງເຮົາມາພຸ້ນໄດ໋ ໂຄ້ງລົງມາຕະພູ. ຍາມຝົນນີ້ໄປມາຄືຊິຍາກເນາະ. ຍາມຝົນນີ້ໄປມາ ຄັນນ້ຳບໍ່ມາກໍໄປໄດ້. ໂອ້ ຢ້ານເວລາຝົນຕົກຢ້ານທາງມື່ນ ມື່ນແຫຼະເນາະ. ມື່ນອີ່ຫຼີແຫຼະ ຕອນນັ້ນ. ຕ້ອງໄດ້ຊື້ຢາງນ້ຳລົດຈັກ. ແມ່ນ ຊື້ຢາງນ້ຳໄປ ຕ້ອງໄດ້ຄ່ອຍໄປຄ່ອຍມາເນາະ ລຳບາກ. ເອົາ ຍ່າງເລາະບ້ານກ່ອນ. ອັນນີ້ເຮືອນຫຼັງນີ້ກໍໃຫຍ່ສົມຄວນ ແຕ່ວ່າແອ້ມດ້ວຍຝາໄມ້ເຮ ກໍເປັນຊົດຊົງທີ່ວ່າເປັນເອກະລັກຂອງຊົນເຜົ່າທີ່ຢູ່ຊົນນະບົດ. ເຕັມຢູ່ຕາລາງ ເຕັມໄປດ້ວຍຢາງໂບງທັງນັ້ນເລີຍ. ອັນນີ້ຄືການສ້າງລາຍຮັບຂອງຊາວບ້ານເຮົານະ ຂາຍກິໂລໜຶ່ງ 4000 ກີບ. ນອກຈາກຫັ້ນກໍປູຢາ ມາແຕ່ຫາປາເດ້ເພິ່ນ ໝານເນາະ. ລາວເວົ້າປານ້ອຍໆນະ ປານ້ອຍໆກັບປານ້ອຍໆ ສ່ຳນີ້ສຽງເວົ້າເຂົາເຈົ້າມັນຈະອອກຄືກັນ. ນີ້ເລີຍ ນ້ຳນີ້ຮືນໆໂລດເນາະ ນ້ຳນີ້ເນາະ. ບັດຊວນ ໂອ້ ນ້ຳນີ້ຮືນໆເລີຍເນາະ ຈົນດົງເລີຍ. ນ້ຳນີ້ຂຶ້ນເຮືອນເລີຍ ສະດວກສະບາຍເລີຍ ສ່ຳຊິລ້າງຖ້ວຍລ້າງໂບ່ງ ໃຊ້ສອຍຕ່າງໆ ເຮັດຢູ່ເຮັດກິນສະບາຍ. ນ້ຳລິນທຸກຄົນ ນ້ຳລິນທີ່ໂຕນມັນຈະຟູ ກໍເລີຍມີຄວາມແຮງດັນຂຶ້ນຮອດເຮືອນ. ຢາກອາບນ້ຳລິນກໍອາບເນາະ ຢາກອາບນ້ຳເຊກໍລົງອາບເລີຍ. ໂອ້ ຄັກ. ອັນນີ້ຄືໄຟຟ້າເຂົາເຈົ້າໃຊ້ນີ້ ໄຟຟ້ານີ້ຈະເປັນແຜ່ນໂຊລາເຊວ ຫຼືເຮົາເອີ້ນວ່າ ບ້ານເຮົາເອີ້ນກັບພະລັງງານແສງຕາເວັນ ໄຟຟ້າແສງຕາເວັນ. ຜູ້ບາງຄົນກໍໃຊ້ໄດນ້ຳຕົກ ແຕ່ວ່າກັນເຈີນຂອງເຂົາເຈົ້ານີ້ ເຂົາເຈົ້າເກັບເອົາຂີ້ຫີນມາຈາກຫ້ວຍຈາກເຊນະ ກອງໆໆ ເຮັດລະບົບກັນເຈີນໄດ້ດີ. ເປັນໝູ່ບ້ານທີ່ວ່າຕັດຂາດຈາກໂລກພາຍນອກກໍວ່າແມ່ນນະ ເພາະວ່າສັນຍານໂທລະສັບໄມ່ມີໄດ໋ທຸກຄົນເອີຍ. ໄມ່ມີສັນຍານໂທລະສັບ ແລ້ວກໍໄມ່ມີໄຟຟ້າໃຊ້ ຊາວບ້ານນີ້ໃຊ້ຊີວິດແບບດັ້ງເດີມຢູ່ນີ້. ອັນນີ້ຄືນ້ຳເຊລະມັງ ຊາວບ້ານລົງອາບນ້ຳຢູ່ນີ້. ເຊລະມັງໄຫຼຕົກເມືອງນອງທຸກຄົນ ໄຫຼຕົກເຊລະນອງ. ເຂົາເຈົ້າຫາປູຫາປາຢູ່ລຸ່ມ ຊ່ອນປາ. ຜູ້ບາງຄົນກໍມາອາບນ້ຳ. ໂອ້ໂຫ ເດ ໄດນ້ຳຕົກເຂົາເຈົ້ານີ້ສອງສາມໜ່ວຍເລີຍຢູ່ນີ້. ໂອ້ ບັນດານ້ອງນ້ອຍເພິ່ນລົງໄປ ເກນອາຍຸປະມານ 6 ປີ 7 ປີ 10 ປີນີ້ ຫາປາເປັນແລ້ວ ຫາປາພໍ່ແມ່. ອຸປະກອນເຂົາເຈົ້າຄືມີຊ້ອນ ມີສະວິງ ຄ້າຍໆຄືຄ້ອງແຫຼະ ເຂົາເຈົ້າລັດເອົາ ເຂົາຕັນເອົາ. ນີ້ຄືຢ່າໃຫ້ປ່ອຍນ້ຳລົງໄປໃສ່ໄດ ເພື່ອປັ່ນໃຫ້ໄດນີ້ເຄື່ອນທີ່ ໃຫ້ໄດນີ້ໝູນປິ່ນ ແລ້ວກໍເກີດກະແສໄຟຟ້າ ສາມາດໄຕ້ໄດ້ ສາກໂທລະສັບໄດ້ ສາກໂຄມ ກ້ານປູກ້ານປາໄດ້ສະບາຍ. ອັນນີ້ຄືເຊລະມັງ ມາຮອດນີ້ນີ້ນ້ອຍແລ້ວ ຍັງໄປອີກໝູ່ບ້ານໜຶ່ງ ບ້ານໜຶ່ງເຂົາເຈົ້າຍ້າຍໄປແລ້ວ ຍັງເຫຼືອ ເກືອບຈະໝົດແລ້ວ ຍັງເຫຼືອກໍປະມານ 10 ປາຍຫຼັງຄາເຮືອນ. ແຕ່ບ້ານນັ້ນຈະເປັນສຸດທ້າຍເລີຍ ເປັນຍອດຂອງເຊລະມັງ. ບ້ານນີ້ຈະຍາວຢຽດໄປຕາມແລວນ້ຳເດີທຸກຄົນເດີ ເປັນໝູ່ບ້ານທີ່ຍາວ ຕັ້ງເລາະລຽບໄປຕາມແລວ ຕາມຕາຝັ່ງເຊ. ກົ້ນຂີ້ຫີນນີ້ມີມາຕັ້ງແຕ່ຍຸກຫຼາຍຟ້າຫຼາຍປີແລ້ວແຫຼະ ຕັ້ງແຕ່ເຂົາມາຕັ້ງບ້ານເຮືອນພຸ້ນ ເປັນຫີນໂຄກເຄກເຫຼັກຢູ່ນີ້ແຫຼະ ຄ້າຍໆຄືຊົນນະບົດຂອງຫວຽດນາມ. ເຫັນຕົ້ນກາເຟມັນຄ້າຍຄືຫວຽດ ເພາະວ່າຢູ່ນີ້ມັນກະເປັນເຂດຊາຍແດນຂອງຫວຽດນາມແລ້ວ. ເຮືອນນີ້ບໍ່ໄດ້ຫຼັງ ມີແຕ່ນ້ອຍ ມີແຕ່ຫຼັງໃຫຍ່ໆເດ້ ເພາະວ່າເຂົາເຈົ້າອາໄສຢູ່ນຳກັນຫຼາຍຄົນ ເຜົ່າປາໂກະນະ. ແຜ່ນໂຊລາເຊວ ຢູ່ພຸ້ນຈະເປັນເລົ້າເຂົ້າແນ່ນອນ. ມີແຕ່ຢາງບົງເທົ່ານັ້ນເລີຍ. ສັດນ້ຳສັດປ່າຄືຊິຫຼາຍທຸກຄົນ ເພາະວ່າປະຊາກອນມັນໜ້ອຍ. ມາຮອດເຂດນີ້ຈະໄດ້ເຫັນກາເຟ. ປົກກະຕິຈະເຂດຫ່າງໄກສອກຫຼີກນີ້ມີຄ່ອຍເຫັນກາເຟ ນອກຈາກຊາຍແດນລາວບາວ ຊາຍແດນລາວຫວຽດນາມນະ. ນີ້ລະບົບນ້ຳເຂົາເຈົ້າເອົາລົງມາແຕ່ພູ ເຂົາຈະສະຕັອກໄວ້ຢູ່ຫັ້ນ. ມີອ່າງເກັບນ້ຳຢູ່ເທິງ. ນີ້ເລົ້າເຂົ້າເຂົາ ເລົ້າເຂົ້າເຂົາເຈົ້ານີ້ກະເຜົ່າປາໂກະ ເຜົ່າຕະໂອ້ຍ ເຜົ່າມັງກອງ ເຜົ່າກະຕູ່ ເຂົາເຈົ້າຈະເຮັດເລົ້າເຂົ້າໄວ້ຢູ່ນອກບ້ານ. ຄວາມເຊື່ອຂອງເຂົາເຈົ້າກໍຄື ໜຶ່ງມາປ້ອງກັນອັກຄີໄພ ຖ້າວ່າໄຟໄໝ້ເຮືອນ ຖືວ່າສິ່ງຂອງຫຼືຕ່າງໆ ຖ້າເອົາທັນກໍທັນ ມີທັນແລ້ວກໍຖືວ່າເບິດໄປ. ແຕ່ວ່າຖ້າວ່າໄຟໄໝ້ເຂົ້ານີ້ ເຂົາເຈົ້າຈະອຶດຫິວເບິດປີນະ. ຖ້າວ່າເລົ້າເຂົ້າປອດໄພ ໄຟໄໝ້ເຮືອນກໍຍັງມີເຂົ້າກິນຢູ່. ອັນນີ້ຄືຄວາມເຊື່ອຖືຂອງເຂົາເຈົ້າ ເຂົາເຈົ້າຈະມາປຸກເລົ້າຢູ່ໂຊນບ້ານເບື້ອງນີ້ນະ ມັນກໍປອດໄພ. ຍັງມີເວລາຫາຢູ່ ຍັງມີເວລາຫາໄມ້ຫາເພິ່ນມາປຸກສ້າງເຮືອນຫຼັງໃໝ່ໄດ້ ເຮັດຕູບຢູ່ໄດ້ ມີເຂົ້າກິນທຸກຄົນ ຫາປູຫາປາກິນຕາມທຳມະຊາດ ກໍຍັງດີຢູ່ນະ. ອັນນີ້ຄືຄວາມເຊື່ອຂອງຊົນເຜົ່າ ເຂົາເຈົ້າຈະມາເຮັດເລົ້າເຂົ້າຢູ່ນອກໝູ່ ຢູ່ນອກບ້ານ ເພື່ອປ້ອງກັນຢ້ານໄຟໄໝ້. ເລົ້າເຂົ້ານີ້ຂໍໃຫ້ມັນປອດໄພນະ. ມຸງດ້ວຍຫຍ້ານີ້ ເປັນທີ່ເປັນເອກະລັກຂອງຊົນເຜົ່າປາໂກະເຮົາເລີຍ. ແຕ່ວ່າມາເຂດນີ້ກໍຍັງເຫັນຂຸມໂບມຄືເກົ່າ ສະແດງວ່າຢູ່ໃນຍຸກສົງຄາມນີ້ຮຸນແຮງນະ ທີ່ວ່າເຂົາມາຖິ້ມລະເບີດຢູ່ເຂດນີ້. ສຸດແລ້ວທຸກຄົນ ອັນນີ້ກໍທາງໄປໄຮ່ໄປສວນຂອງເຂົາເຈົ້າ. ມື້ນີ້ດີໃຈຫຼາຍ ໄດ້ມາສຳຜັດກັບໝູ່ບ້ານ ມາທ່ຽວຊົມໝູ່ບ້ານຊົນນະບົດ ເຂດຫ່າງໄກສອກຫຼີກຂອງເມືອງຕະໂອ້ຍນະ. ຖືວ່າມື້ນີ້ເຮົາມາເຂດແດນພາກໃຕ້ຂອງປະເທດລາວນະ ນັ້ນກໍຄືແຂວງສາລະວັນ. ຂ້າມໄປອີກໜ້ອຍນີ້ ແຕ່ມັນໄມ່ມີທາງ ຈະເປັນເຂດແດນຂອງເມືອງດາກຈຶງ ແຂວງເຊກອງພຸ້ນໃດ໋ ເປັນຄືໃດ໋. ຖ້າເຮົາຫຍັບມາພີ້ກໍຈະເປັນເມືອງກະລຶມ ປະມານນີ້ນະ.